ວ່ອງໄວ ແລະ ເຂັ້ມແຂງ ຕາມເສັ້ນທາງເອກະລາດ ເປັນເຈົ້າຕົນເອງ, ເອກະພາບ ແລະ ວັດທະນາຖາວອນ, ຮັບປະກັນໃຫ້ປະຊາຊົນລາວບັນດາເຜົ່າໄດ້ດຳລົງຊີວິດຢູ່ຢ່າງອີ່ມໜຳສຳລານ, ມີອິດສະຫຼະພາບ ແລະ ມີຄວາມຜາສຸກຕະຫຼອດກາລະນານ. ເມື່ອຫວນຄືນວັນແຫ່ງໄຊຊະນະອັນຍິ່ງໃຫຍ່ ແຫ່ງການສ້າງຕັ້ງລະບອບໃໝ່ ທີ່ດັງກ້ອງກັງວານໄປທົ່ວທຸກແຫ່ງຫົນໃນໂລກ, ພວກເຮົາມີຄວາມອາໄລອາວອນ ແລະ ຮູ້ບຸນຄຸນອັນໃຫຍ່ຫຼວງຕໍ່ວີລະກຳລ້ຳເລີດ ລະນຶກເຖິງຜົນງານ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ບັນດາຜູ້ນຳນັກລົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ເພື່ອຊາດຢ່າງພິລະອາດຫານ, ບໍ່ຢ້ານກົວຕໍ່ຄວາມຫຍຸ້ງຍາກລຳບາກໃດໆ, ຈົນສາມາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ດ້ວຍຄວາມສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ສາມາດຈັບປາໄດ້. ໃນພິທີອັນເຄັ່ງຂຶມ ແລະ ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍຮຽນເຊີນບັນດາສະຫາຍ ແລະ ແຂກທີ່ມີກຽດ, ບັນດາທ່ານທີ່ເຂົ້າຮ່ວມຢູ່ ນະ ທີ່ນີ້ ແລະ ຮ່ວມພິທີຢູ່ທຸກແຫ່ງໃນທົ່ວປະເທດ, ຈົ່ງພ້ອມລຸກຂຶ້ນກົ້ມຫົວໄວ້ອາໄລ ເຖິງດວງວິນຍານຂອງບັນດາສະຫາຍທີ່ລ່ວງລັບໄປແລ້ວ. ຂໍເຊີນ. ບັນດາສະຫາຍ, ພີ່ນ້ອງຮ່ວມຊາດທີ່ຮັກແພງ, ຕະຫຼອດຍ່າງທາງ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສປປ ລາວ ໄດ້ກ້າວເດີນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກ ແລະ ໄດ້ເພີ່ມເຕີມເສີມຂະຫຍາຍເຖິງທຸກວັນນີ້ ແລະ ຍັງຈະສືບຕໍ່ຍູ້ແຮງການຜັນຂະຫຍາຍເຂົ້າສູ່ລວງເລິກຕໍ່ໄປອີກ. ຊາດລາວມີອຳນາດອະທິປະໄຕຢ່າງສົມບູນ ບົນປະຊາຊົນລາວ ມີການບູລະນະ ແລະ ພັດທະນາໃຫ້ເຕີບໃຫຍ່ເຂັ້ມແຂງ. ລາວໝັ້ນຍືນ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກ, ຍືນຍົງໃນພາລະກິດປະຕິວັດ ແລະ ຢູ່ໃນດວງໃຈຂອງພວກເຮົາຕະຫຼອດໄປ. ກອງກຳລັງສວນສະໜາມ ກອງພັນທາ ພຸດ. ເຮົາ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຜູ້ບັນຊາກອງກຳລັງເດີນຂະບວນ ແລະ ສວນສະໜາມ, ລາຍງານສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ. ການຈັດຕັ້ງກອງສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ບເຂັ້ມແຂງ. ນຳໃຊ້ວັນຊາດທີ 2 ທັນວາ ໝັ້ນຍືນ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນຳໃຊ້ວັນຊາດທີ 2 ທັນວາ ໝັ້ນຍືນ. ບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນຳໃຊ້ວັນຊາດທີ 2 ທັນວາ ໝັ້ນຍືນ. ລຽບ ພຸດ. ເລີ່ມຕົ້ນ. ທຳອິດລະແມ່ນມານະ. ເຈົ້າ ທ່ານຜູ້ຊົມທີ່ຮັກແພງ, ປັດຈຸບັນນີ້ກໍຢູ່ໃນການເດີນສວນສະໜາມກ້ອນກຳລັງ ຈຸທຸງຊາດ ສະຫງ່າຜ່າເຜີຍ ປຽບເໝືອນແປວໄຟແຫ່ງການປະຕິບັດ ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຫ່ງກ້າສະຫວ່າງໄສວ. 1975 ພ້ອມກັບການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະພາແຫ່ງຊາດແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ອົງການນິຕິບັນຍັດມີພາລະບົດບາດພິຈາລະນາ ຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນເພື່ອການຂອງຊາດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍ. ຕະຫຼອດ 50 ປີ, ສະພາແຫ່ງຊາດໄດ້ປະກອບສ່ວນເຂົ້າໃນການເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ, ສ້າງລັດປະຊາທິປະໄຕປະຊາຊົນ ເປັນລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ. ປະຕິວັດຊາດ ປະຊາທິປະໄຕ ແລະ ນຳພາສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຄຸ້ມຄອງອຳນວຍຄວາມສະດວກ ແລະ ປະສານສົມທົບ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ສູນກາງພັກ ແລະ ລັດຖະບານ ໃນການຄົ້ນຄວ້າ ແລະ ສະໜອງຂໍ້ມູນຂ່າວສານ. ຂະບວນສະຫະພັນນັກຮົບເກົ່າແຫ່ງຊາດລາວ. ນັກຮົບເກົ່າແຫ່ງຊາດລາວເປັນອົງການຈັດຕັ້ງການເມືອງສັງຄົມ ຮົບປະຕິວັດທີ່ອົງອາດກ້າແກ່ນ ທີ່ຜ່ານການສຸກຫຼໍ່ໃນແປວໄຟສົງຄາມ ຕໍ່ສູ້ກູ້ຊາດ ຍາດເອົາເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກສຸກຫຼໍ່ແລ້ວຫຼາຍທົດສະວັດ. ສະຫະພັນນັກຮົບແຫ່ງຊາດລາວເປັນເສນາທິການໃຫ້ສູນກາງພັກ ແລະ ລັດຖະບານ ດ້ວຍການເສີມຂະຫຍາຍມູນເຊື້ອສາມດີ ຫົກຮັກສາຂອງຕົນເອງ. ຄະນະຈັດຕັ້ງສູນກາງພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ເຊິ່ງເປັນຕົວແທນໃຫ້ແກ່ຫົກອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ. ຕະຫຼອດໄລຍະ 50 ປີແຫ່ງການຮັບໃຊ້ສູນກາງພັກ, ອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ ໄດ້ເສີມຂະຫຍາຍມູນເຊື້ອອັນດີງາມ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ແລະ ຂະບວນລົດກ້າວເຂົ້າສູ່ຜານໄຊ ແມ່ນຂະບວນລົດຂອງສະຫະພັນຮົບເກົ່າແຫ່ງຊາດລາວ ເຊິ່ງເປັນອົງການຈັດຕັ້ງການເມືອງສັງຄົມ ທີ່ນອນຢູ່ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວ ເຊິ່ງໄດ້ເຕົ້າ ຕໍ່ດ້ວຍກ້ອນທຸງໄຊກອງທັບປະຊາຊົນລາວ. ກ້ອນທຸງໄຊກອງທັບປະຊາຊົນລາວເປັນສັນຍະລັກສະແດງໃຫ້ເຫັນເຖິງຜົນງານທາດແທ້, ມູນເຊື້ອ, ວິລະກຳອັນລ້ຳເລີດຂອງກອງທັບປະຊາຊົນລາວ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ, ກອງທັບເຮົາຍິ່ງໄດ້ຮັບເພີ່ມທະວີການປັບປຸງກໍ່ສ້າງໃຫ້ເຕີບໃຫຍ່ເຂັ້ມແຂງ, ກ້າວຂຶ້ນເປັນກອງທັບປະຕິວັດທີ່ມີແບບແຜນທັນສະໄໝ, ສົມກຽດ, ສົມເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກນັກຮົບເກົ່າ ປະກອບສ່ວນເຂົ້າໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ປົກປັກຮັກສາ ແລະ ພັດທະນາປະເທດຊາດ. ກຳລັງເຄື່ອນເຂົ້າຜານໄຊ ແມ່ນກ້ອນທຸງໄຊກອງທັບປະຊາຊົນລາວ. ກອງທັບປະຊາຊົນລາວເປັນສັນຍະລັກສະແດງໃຫ້ເຫັນເຖິງຜົນງານທາດແທ້, ມູນເຊື້ອ, ວິລະກຳອັນລ້ຳເລີດຂອງກອງທັບປະຊາຊົນລາວ ຕະຫຼອດໄລຍະ 76 ປີແຫ່ງການກຳເນີດເຕີບໃຫຍ່ເຂັ້ມແຂງ ໃນພາລະກິດຕໍ່ສູ້ປົດປ່ອຍຊາດ. ກອງທັບເຮົາໄດ້ຕີຕ້ານການຮຸກຮານຂອງຈັກກະພັດລ່າເມືອງຂຶ້ນແບບເກົ່າແບບໃໝ່ ແລະ ລຸກເລັ່ງເຕັມມືຂາຍຊາດຂອງພວກເຂົາໃຫ້ປະລາໄຊຢ່າງຮາບຄາບ ກ້າວສູ່ລະບອບໃໝ່ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກອງທັບເຮົາຍິ່ງໄດ້ຮັບການເພີ່ມທະວີປັບປຸງໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນ, ມີແບບແຜນທັນສະໄໝສົມກຽດ, ເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ກ້ອນນາຍທະຫານບົກ ແມ່ນຕົວແທນຂອງນາຍທະຫານເສນາບັນຊາການເມືອງ, ພະລາທິການເຕັກນິກ, ເປັນຫົວຈັກຫຼັກແຫຼ່ງໃນການບັນຊາ. ກ້ອນກຳລັງໄຟເພດຍິງ 369. ກ້ອນກຳລັງໄຟເພດຍິງ 369 ແມ່ນສັນຍະລັກແຫ່ງມູນເຊື້ອຂອງກຳລັງໄຟເພດຍິງກອງທຳອິດ ໄດ້ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນຊຽງຂວາງວິລະຊົນ, ເປັນກຳລັງໄຟໜູນໃນການຕີຕ້ານສັດຕູຜູ້ທີ່ມາຮຸກຮານ. ຕໍ່ດ້ວຍກ້ອນທະຫານຮາບ. ທະຫານຮາບແມ່ນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ ດ້ວຍຍຸດທະວິທີສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ, ທັງໃນໄລຍະສົງຄາມຕໍ່ສູ້ປົດປ່ອຍຊາດ ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ໃນຍາມສົງຄາມ ແມ່ຍິງລາວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ, ປະກອບສ່ວນເປັນທະຫານລາດກອງຫຼອນ ລຳລຽງຂົນສົ່ງເສນາຫາອາວຸດ ລູກກະສຸນອອກສູ່ແນວໜ້າ. ກອງກຳລັງໄຟເພດຍິງໄດ້ສ້າງວິລະກຳອັນລ້ຳເລີດໃຫ້ແກ່ປະເທດຊາດ. ປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບລ່ອນຕີ, ບັ່ນທອນກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ເຫຼົ່າຮົບອື່ນໆບຸກຕີສັດຕູ. ໃນພາລະກິດຕໍ່ສູ້ປົດປ່ອຍຊາດ ກໍຄືໄລຍະສ້າງສາ ແລະ ພັດທະນາປະເທດຊາດ, ທະຫານຮາບຕີພິເສດກໍໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະລວມຂອງກອງທັບ ແລະ ປະຊາຊົນລາວ. ກ້ອນເຫຼົ່າຮົບສືບຂ່າວ. ເຫຼົ່າຮົບສືບຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ທັນວາ 1945 ມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຫູເປັນຕາທິບ, ປິດລັບ, ແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ ແລະ ຫຼ່ຽມກົນອຸບາຍມ້າງເພທຳລາຍຝ່າຍກົງກັນຂ້າມຕໍ່ລະບອບໃໝ່ຂອງພວກເຮົາ, ວ່ອງໄວລາຍງານຂັ້ນເທິງແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກ້ອນກຳລັງທະຫານຊາຍແດນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 1912 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດທີ່ໃກ້ຄຽງ. ປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆ ກ່ຽວກັບບັນຫາຊາຍແດນ, ເປັນກຳລັງຈັ້ງທ່າຢູ່ປ້ອມດ່ານໜ້າ ເພື່ອປົກປັກຮັກສາປະເທດຊາດ. ຕາມມາດ້ວຍກ້ອນທະຫານອາກາດຍິງ ແມ່ນກ້ອນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງ ທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ, ມີມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກເອື້ອຍນ້ອງແມ່ຍິງສັງກັດຢູ່ກອງຮ້ອຍໂດດຈ້ອງ 306. ກ້ອນເຫຼົ່າຮົບລົດຖັງ ແລະ ຍານເກາະ. ເຫຼົ່າຮົບລົດຖັງ ແລະ ຍານເກາະ ໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບເຫຼົ່າຮົບອື່ນໆ ສູ້ຮົບຕີຢ່າງພິລະອາດຫານໃນບັ້ນຮົບຕ່າງໆ ເພື່ອຕໍ່ສູ້ກູ້ຊາດ ຕ້ານການຮຸກຮານຈາກກັບພັດ ແລະ ລູກແຫຼງຕີນມືຂອງພວກເຂົາ. ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆ ກ່ຽວກັບບັນຫາຊາຍແດນ, ເປັນກຳລັງຈັ້ງທ່າຢູ່ປ້ອມດ່ານໜ້າ. ເຫຼົ່າຮົບລົດຖັງຍານເກາະ ໄດ້ສ້າງຜົນງານ ແລະ ວີລະກຳອັນລ້ຳເລີດໃນພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ກ້ອນເຫຼົ່າຮົບປືນໃຫຍ່ໜ້າດິນ ແມ່ນກ້ອນກຳລັງທີ່ໃນໄລຍະແຫ່ງການຕໍ່ສູ້ກູ້ຊາດ ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ. ເຫຼົ່າປືນໃຫຍ່ໜ້າດິນ ນັບມື້ນັບໄດ້ຮັບການປັບປຸງທັງປະລິມານ ແລະ ຄຸນນະພາບ ຂອງສວນສະໜາມໃນມື້ນີ້ກໍສັງເກດເຫັນມີການສະແດງພາບພະຍົນທີ່ນຳສະເໜີທຸງຊາດທຸງພັກກາ 50 ປີ ພ້ອມດ້ວຍຄຳຂວັນວັນຊາດທີ 2 ທັນວາໝັ້ນຍືນ. ເຈົ້າ ເຫຼົ່າຮົບປືນໃຫຍ່ໜ້າດິນ ກະເຫັນໄດ້ເຖິງຄວາມອຸກອາດກ້າແກ່ນ. ເຫຼົ່າປືນໃຫຍ່ໜ້າດິນ ນັບມື້ນັບໄດ້ຮັບການປັບປຸງທັງປະລິມານ ແລະ ຄຸນນະພາບ, ເຊິ່ງໄດ້ຮັບການປະກອບພາຫະນະເຕັກນິກອາວຸດທີ່ທັນສະໄໝ. ເປັນການສະແດງໃຫ້ມວນຊົນໄດ້ເຫັນເຖິງພາບຂອງຍົນທີ່ໄດ້ບິນໂຊໃຫ້ແກ່ມວນຊົນໄດ້ເຫັນເຖິງການສະແດງຝູງບິນ Mi-17 ສີ່ລຳດ້ວຍກັນ ທີ່ປະກອບມີທຸງຊາດ, ທຸງພັກ, ທຸງ 50 ປີ ແລະກະຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ແລະ ນາຍຟ້າເຂດປົດປ່ອຍ ຍິງຕ້ານ ແລະ ທຳລາຍກຳລັງທັບອາກາດຂອງສັດຕູທັງເວັນ ແລະ ຄືນ ຢ່າງພິລະອາດຫານ. ເດັ່ນກວ່າໝູ່ແມ່ນໂຊປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ. ກ້ອນເຫຼົ່າຮົບເສນາຮັກ ເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ. ເຫຼົ່າຮົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ພະຈິກ ປີ 1954. ຕະຫຼອດໄລຍະຜ່ານມາ ໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ. ປັດຈຸບັນເຫຼົ່າຮົບເສນາຮັກໄດ້ມີຖັນແຖວແພດໝໍທີ່ມີລະດັບວິຊາການ, ມີຄວາມສາມາດ ແລະ ມີຄວາມຊຳນານໃນການປິ່ນປົວເບິ່ງແຍງ. ຕໍ່ດ້ວຍກ້ອນກຳລັງກອງຫຼອນ ເປັນຕົວແທນໃຫ້ແກ່ກຳລັງກອງຫຼອນໃນທົ່ວປະເທດ, ແມ່ນກຳລັງເຄື່ອງປະກອບອາວຸດຂອງປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງຢູ່ຮາກຖານ ຕິດພັນກັບພື້ນທີ່, ຕິດພັນກັບການຜະລິດ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ. ປະສານງານລະຫວ່າງແນວໜ້າແນວຫຼັງ, ຜູ້ບັນຊາການ ແລະ ອົງກອນທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ລະບົບສື່ສານມີບົດບາດສຳຄັນນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນເຫຼົ່າຮົບເສນາຮັກ ແມ່ນເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ. ເຫຼົ່າຮົບເສນາຮັກໄດ້ຮັບການສ້າງຕັ້ງໃນວັນທີ 1 ເດືອນພະຈິກ ປີ 1954. ຕະຫຼອດໄລຍະຜ່ານມາ ໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ. ຈະຢູ່ໃນບັ້ນຮົບບັ້ນຕີໃດ ກໍລ້ວນແຕ່ມີການປະກອບສ່ວນຂອງແພດໝໍ, ເບິ່ງແຍງປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງແພດປະຕິບັດ. ປັດຈຸບັນເຫຼົ່າຮົບເສນາຮັກໄດ້ມີຖັນແຖວ ກ້ອນເຫຼົ່ານ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ເຊິ່ງໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2022 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດ ເຂົ້າສຶກສາຮ່ຳຮຽນກໍ່ສ້າງ. ໃນອະນາຄົດ, ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທີ່ເຊີນທຸງຊາດ, ທຸງພັກ, ທຸງ 50 ປີ ແລະ ກະແຜ່ນຄຳຂວັນນ້ຳໃຈທີ 2 ທັນວາໝັ້ນຍືນ. ຕໍ່ດ້ວຍກ້ອນກຳລັງປ້ອງກັນຄວາມສະຫງົບ ແມ່ນສະແດງເຖິງການເຕີບໃຫຍ່ເຂັ້ມແຂງໃນວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ, ປ້ອງກັນສະກັດກັ້ນ ແລະ ທັບມ້າງເລ່ຫຼ່ຽມກົນອຸບາຍການເຄື່ອນໄຫວຂອງບັນດາອິດທິກຳລັງປໍລະປັກ, ກຸ່ມຄົນບໍ່ດີ. ໂຮງຮຽນວັດທະນະທຳຊົນເຜົ່າກອງ ການນຳຂັ້ນສູງກໍຕ່າງປຶ້ມປີຕິຊົມຊື່ນ.